ກາບສະຫວັດດີສະບາຍດີເດີ ພີ່ໆນ້ອງໆເບິດສູ່ຜູ້ສູ່ຄົນເນາະ ບໍ່ວ່າຈະຢູ່ປະເທດລາວ ຫຼືວ່າປະເທດໄທ ຫຼືວ່າພີ່ນ້ອງ FC ທາງຕ່າງປະເທດເນາະ. ມື້ນີ້ມາພົບມາພໍ້ກັນອີກແລ້ວເນາະ ເຊັ່ນເກົ່າເຊັ່ນເຄີຍ ພີ່ໆນ້ອງໆ ກັບຊ່ອງວິຖີຊີວິດສາວໜູນາເນາະ. ມື້ນີ້ກໍບໍ່ໄດ້ໄປທາງໃດເນາະ ພີ່ໆນ້ອງໆ ມາພົບມາພໍ້ກັນກັບທີມງານ ພີ່ນ້ອງປ້ອງປາຍເພິ່ນພາກັນຫຍິບໝາກເບັງ ວັນສິນເພັງເດ້ວານນີ້. ສາວລາວເພິ່ນຫໍ່ເຂົ້າຕົ້ມເຂົ້າຄວາຍນຳແດ່ ປາກມາເວົ້າເນາະ. ກ່ອນອື່ນຊິໄປເບິ່ງ ຮັບເບິ່ງຮັບຊົມພາບບັນຍາກາດ ເພິ່ນກະຝາກໃຫ້ພີ່ໆນ້ອງໆ FC ທາງພາຍໃນ ແລະ ຕ່າງປະເທດເນາະ ບໍ່ວ່າ FC ທາງຝັ່ງໄທ ຝາກກົດໄລກົດແຊ ກົດຕິດຕາມຄລິບຊ່ອງວິຖີຊີວິດສາວໜູນານີ້ເດີ ເພື່ອເປັນກຳລັງແຮງໃຈໃນການສ້າງຄລິບຕໍ່ໄປເນາະ. ໄດ້ກິນຕຳມັນຕົ້ນແລ້ວມື້ນີ້ນີ້ ຄືວ່າແຫຼະ ພີ່ໆນ້ອງໆ ສາວໜູນາເອງກະເວົ້າບໍ່ຄ່ອຍຖະໜັດເນາະ ຄຳເວົ້າຄຳວ່າກະອາດຊິເກີະໆແດ່ ສະໄໝແຕ່ປູ່ຍ່າຕາຍາຍ ບໍ່ທັນລຽນບໍ່ທັນໄຫຼ ຈັ່ງໃດກໍຂໍໂທດຂໍອະໄພເດີ ພາກສຽງຄັ້ງແລກກໍຈັ່ງຊີ້ແຫຼະ ພີ່ໆນ້ອງໆ ລອງພາກສຽງເບິ່ງວ່າຊິຜ່ານບໍ່ເກນນີ້ເນາະ. ໝາກເບັງສາວລາວ ເປັນຈັ່ງໃດ ຝົນຟ້າອາກາດທາງຝັ່ງນັ້ນເນາະ ອາກາດໜາວແລ້ວໄປ ຫຼືວ່າຈັ່ງໃດ? ຝົນຟ້າ ເຫັນຂ່າວຄືວ່າພາຍຸເພິ່ນຍັງຊິມາຢູ່ ເຂດໃດແດ່ ຝົນຟ້າຕົກບໍ່ ຫຼືວ່າຈັ່ງໃດເນາະ? ຈັ່ງໃດກໍຢ່າລືມຮັກສາສຸຂະພາບເດີ ພີ່ໆນ້ອງໆ. ໄປ ຮັບເບິ່ງຮັບຊົມພາບບັນຍາກາດກັນເລີຍເນາະ ວິຖີຊີວິດເຂດຊົນນະບົດລາວເຮົາເນາະ ຢູ່ເຂດໃຕ້ຂອງລາວເຮົາ. ໃຫ້ສາວຈອນຕັດໃຫ້ກໍໄດ້ ເຈົ້າພໍ່ເຈົ້າວ່າລາວເລາະຫຼິ້ນຢູ່ເຮືອນຫັ້ນແຫຼະ ບໍ່ໄດ້ໄປທາງໃດ. ມັນບໍ່ໄປ ຫຍິບໝາກເບັງແບບບູຮານ ງາມ. ຫຍິບນີ້ເດີສາວລາວ. ໂສດເດີ ໂສດພ້ອມຈີບບໍ່? ຢ່າ ຈັກໜ້ອຍເກມ ໂອ້ຍ ໂອ້ ມັນໄປເປັນອັນນັ້ນດອກ ມັນບໍ່ແມ່ນ ມັນຂັບລົດ ຂັບລົດບໍ່? ເອີ ມັນຂັບລົດ ຂັບລົດກໍແພງໄດ໋ເງິນເດືອນ ຂັບລົດເນາະ ລົດດຳ. ອັນຜູ້ສາວໝູ່ກະຖາມຕິ ຄົບບໍ່ດີຫາແຖວ ບໍ່ຄົບເລີຍ. ໃຜຜູ້ສາວເຈົ້າເອງບໍ່? ຂອງໃຫຍ່ ໂອ້ ຂອງຍະບໍ່? ຫາແຖວຫາກາບບໍ່? ໄປແລ້ວ ແມ່ນແລ້ວ. ພໍ່ຄ້າເພິ່ນມາເລາະຂາຍໜໍ່ໄມ້ໄລ່ ຢາກນຳເພິ່ນຢູ່ດອກ. ພໍ່ຄ້າຄົນຫຼໍ່ ພໍ່ຄ້າຄົນຫຼໍ່ຫວາ? ໂອ້ ແບ້ເພິ່ນຈະແມ່ນໂຕໃຫຍ່ດີເນາະ. ອຸ້ຍລຸຍ ຖືພ້າບໍ່? ບໍ່ໄດ້ຖືພ້າ. ເມີຍ ຈະເປັນບໍ່ຂຶ້ນເຮືອນແມ່ເຖົ້ານົກ? ເປັນ. ໄປເອົາບ່ວງໃຫ້ເຈົ້າໄປ. ເອົາຕັ່ງຢຽບຂຶ້ນເດີ. ຫຼຸດບໍ່ວະ ຂ້ອຍມັດຈັ່ງຊີ້ເນາະ ບໍ່ຫຼຸດດອກ. ກໍມັດແໜ້ນໆ ມັນກໍບໍ່ຫຼຸດ. ທຳເອງ ທຳເອງ. ໂອ້ ແມ່ຖ້ອຍ ເຈົ້າໃຫ້ຂ້ອຍເດີ ເຖົ້າເປີ ຊື້ໂລດ 5000. ເອີ ຢູ່ເທິງຫັ້ນເດ້ ເປັນຊະນິດຕັດ ເຫັນບໍ່? ເຄື່ອງກ່ອນ ຂ້ອຍຈະຕັດຕີນມັນມາ. ຢູ່ໃສແຫຼະ? ຂ້ອຍເຫັນຜູ້ແບກມາຫັ້ນ ໄປທາງໃດແລ້ວ? ຫ້ວຍ ທາງນັ້ນຈົນເທີນ ບັ້ງພະລາມເຂົາຊິລາມເຂົ້າອີກບໍ່ຫັ້ນມື້ນີ້ນີ້. ຫ້ວຍ ສະມາວ່າອາຫານລາບປາກລາບຄໍແທ້ເນາະ ມື້ນີ້ເນາະ. ບໍ່ຈັກເຂົ້າຕົ້ມເຂົ້າຄວາຍ ບໍ່ຈັກວ່າບັ້ງເຂົ້າລາມມື້ນີ້ນີ້ ຖືວ່າມາມື້ນີ້ນີ້ ລາບປາກລາບຄໍອີ່ຫຼີເດ້ນີ້ເນາະ ໂຊກປາກອີ່ຫຼີເດ້ນີ້. ລາບປາກຈັກລາບກອງເນາະ. ເອົາໄປໄຮ່ໂລດ ເອົາໄປໄຮ່ໂລດ. ລົງໄຮ່ລົງນາ ພີ່ນ້ອງປ້ອງປາຍເອີຍ. ມື້ອື່ນ ມື້ນີ້ພຽງມື້ອື່ນອອກໃໝ່ວ່າຊິລົງ ເຂົ້າໃໝ່ນີ້ເອົາໄປລາມ ລົງກ່ຽວເຂົ້າໄຮ່ເຂົ້ານາ ມື້ແລກ ມື້ອື່ນ. ຝາກຕິດຕາມເດີພີ່ໆນ້ອງໆ ຝາກກົດໄລກົດແຊກົດຕິດຕາມຊ່ອງວິຖີຊີວິດສາວໜູນາເດີ ຝາກເປັນກຳລັງແຮງໃຈ. ສົ່ງກຳລັງແຮງໃຈໃຫ້ກັນເດີ. ແຟນໆຢູ່ໄກ ແລະຢູ່ໃກ້ ຢູ່ພາຍໃນ ແລະຕ່າງປະເທດ ຝາກຊ່ວຍເປັນກຳລັງແຮງໃຈ ນ້ອງໃໝ່ຫັດທຳ ກຳລັງ ຈ້າງເຂົາໄດ້ອີກ ລາວຕໍ່ເຂົາຈ້າງຊິໄດ້ແນວໃດ ກຳລັງສ້າງໃໝ່ເນາະ. ຜິດພາດປະການໃດກະຂໍໂທດຂໍອະໄພເດີ. ຄັນກ່ອນຊິເຈົ້າຊິໃຫ້ໝູ່ຈ້າງ ໝູ່ຈ້າງບັດໜຶ່ງໃຫ້ເຈົ້າລວຍເລີຍເດີ. ວິຖີຊີວິດແບບບ້ານໆເຮົາເນາະ ຢູ່ແບບ ມາກັບແມ່ກະເບືອ ບ້ານໆເຮົາ. ແມ່ນບໍ່? ສາວລາວຫໍ່ເຂົ້າຕົ້ມ ເຂົ້າຄວາຍ ເຂົ້າໃໝ່ ເຂົ້າໃໝ່ປາມັນ ເຂົ້າໃໝ່ປາມັນບໍ່? ເຂົ້າກະໃໝ່ປາກະມັນໄດ໋ ເດືອນ 11 ເດືອນ 12 ນີ້ເນາະ ຄືບູຮານເພິ່ນວ່ານີ້ໄດ໋. ຝາກກົດໄລກົດແຊເດີພີ່ໆນ້ອງໆ ສົ່ງກຳລັງແຮງໃຈກັນເດີ ພໍໄດ້ມີພະລັງແຮງໃຈສູ້ ຝັ່ງລາວຝັ່ງໄທເນາະ ຝັ່ງລາວ ແລະຝັ່ງໄທ ຈັບມືກັນ ດັນກັນໄປໃຫ້ເດີ. ທັກທາຍສະບາຍດີ ແລະຕ່າງປະເທດ. ໃສ